ເປັນແນວໃດກໍລອງຍ່າງໃຫ້ເບິ່ງດູ ໄດ້ບໍ່? ເປັນ ນັ່ງເຫິງກໍເຈັບ ລອງຍ່າງໃຫ້ເພິ່ນເບິ່ງວ່າ ລອງຍ່າງເບິ່ງດູ. ໂອ້ ມັນເປັນແບບໝ່ອງຫົວເຂົ່າ ແບບຂັດຢູ່ ຍ່າງເຫິງກໍບໍ່ໄດ້ ນັ່ງເຫິງກໍບໍ່ໄດ້. ພໍດີມັນເປັນແບບຄ້າຍໆຄືອັນກະດູກທັບເສັ້ນຊີ້ເນາະ. ໂດຍ. ອໍ ບໍ່ມີເງິນຈະໄປອັນກວດອີກະ. ໂອ້ ຄັນກິນຢາກໍ ເຄີຍໄປຜ່າຕັດບໍ່? ບໍ່ເຄີຍ ມີແຕ່ໄປ ເພິ່ນໃຫ້ໄປ ແບບມີເງິນໄປ. ແມ່ເອົາແມ່. ນາງຈະຕົກຕິບ ແລ້ວ ແມ່ມີແຕ່ໃຫ້ລູກ. ເປັນແນວໃດຫຼັກໆ ຈຸດເລີ່ມຕົ້ນຄືຖືກຫຍັງຫົວເຂົ່າ? ຖືກເຫຼັກຕະປູ. ພໍດີຝົນຕົກຝົນລິນແມ່ນຄັນ ມັນກໍເລີຍແບບເຈັບບໍ່? ເຈັບ ມັນຂັດ ມັນມຶນ ແບບຕີຢິກກໍບໍ່ເມື່ອຍ ເຈັບມຶນເລີຍ ແບບຄືແມງງອດຕອດນີ້ ເປັນປວດຈ້າວຈ້າວຂຶ້ນເລີຍ. ແລ້ວກໍຢິກກັບ ຢິກກໍມີເຈັບ ອັນເຂົ້າ ໃຫ້ນ້ອງບີບໃຫ້ ບາງທີກໍບີບແລ້ວລຸກໄດ້. ເຄີຍໄປກວດ ແຕ່ວ່າບໍ່ເຄີຍ ໄປກວດກໍໄປກວດສອງເທື່ອແລ້ວບໍ່ມີເງິນ ແລ້ວບໍ່ໄດ້ໄປເລີຍ. ໄປກວດກໍມີແຕ່ເພິ່ນສັກຢາ ເອົາຢາໃຫ້ກິນ. ເອົາ ພີ່ນ້ອງເອີຍເນາະ ກ່ອນເຂົ້າໄປຫາທາງແມ່ລາວ ສະບາຍດີ ສະບາຍດີເດີເນາະ. ເອົາ ຄືຍ້ອນແສງແທ້ບັດນີ້ ຮະ ດຳຄືຢູ່. ລັກໜໍ່ໄມ້ເພິ່ນເດ້. ຮະ? ລັກໜໍ່ໄມ້ ລັກໜໍ່ໄມ້ ນຶກວ່າເຝົ້າໜໍ່ໄມ້ເພິ່ນນະ. ໄປ ໄດ້ແລ້ວ ເປັນຈັ່ງໃດມື້ນີ້ ຄືມາ? ໂອ້ ຝົນຕົກໄປທາງນັ້ນເລີຍ. ໂອ້ຍ ພຸ້ນບໍ່? ສະຫວັນ ສະຫວັນບໍ່ຢູ່ພຸ້ນນະ? ບໍ່ແມ່ນໃດ ຮະ? ບໍ່ແມ່ນໃດທາງພຸ້ນນະ. ໄປ ເອົ້າ ເສັ້ນນີ້ໄປທາງອັນຄຳມ່ວນໃດ. ຄຳມ່ວນກໍມັນໄປພຸ້ນແຫຼະວະ. ເອົາແລ້ວບາດນີ້ ໄປໃຫ້ນ້ອງນະ. ເອົາແລ້ວ ໂອ້ຍເນາະ ກັບປ້າເດ້ບັດນີ້ເດີ ກັບປ້າເດີ. ບາຍບາຍ ບາຍບາຍ. ຊື້ເຂົ້າມາໃຫ້ເພິ່ນພີ່ນ້ອງເນາະ ຊື້ເຂົ້າກັບເງິນ 200,000 ມາໃຫ້ເນາະ. ອໍ ວ່າເພິ່ນມື້ນີ້ກໍໄດ້ ທາງອ້າຍຮັກເພິ່ນມອບໝາຍວຽກງານໃຫ້ ຂອບໃຈທາງອ້າຍເພິ່ນຫຼາຍໆ. ໂດຍ. ດຽວມອບຮຽບຮ້ອຍແລ້ວ ກໍຊິໄດ້ພາກັນກັບບັດນີ້. ໂດຍ ໂດຍ. ໂອ້ ເນາະ ຕ່າງກັນອີ່ຫຼີພຸ້ນ ສົມມຸດຝົນຕົກເນາະ. ອັນນີ້ກໍເອີ້ນວ່າຝົນຕົກບໍ່ທົ່ວຟ້າ. ແຮງອີ່ຫຼີໃດ ບໍ່ໄດ້ຄ່ອຍເລີຍ. ອັນນີ້ວ່າຈັ່ງຟ້າວຂຶ້ນລົດແລ້ວເນາະ. ໄປຊະພີ່ນ້ອງເອີຍເນາະ ກະ ອັນນີ້ຈະແມ່ນຝົນຕົກເນາະ. ແມ່ນ. ອັນນີ້ຄືເຮົາຢູ່ໃນພື້ນທີ່ຝົນບໍ່ຕົກ ແຕ່ວ່ານັ້ນນະຝົນຕົກເນາະ. ແມ່ນ ເປັນສາຍເປັນສາຍຢູ່ແລ້ວເຂົາວ່າເນາະ. ຟ້າເຫຼື້ອມຟ້າແຕກເບິ່ນບັ້ນຢູ່ນະ. ແຮງຢູ່ໃດ. ນີ້ບໍ່ ເພິ່ນວ່າເສັ້ນຜົມບາງພູເຂົາເນາະ. ຮະ? ເສັ້ນຜົມບາງພູເຂົາແລ້ວນີ້. ເອົ້າ ນີ້ເດ້ນີ້ ນີ້ ຕົວວ່າໄກໆເນາະຜູ້ ດຽວຊີ້ວ່າເພິ່ນຄືເຫັນວ່າ ໂອ້ ຕົກຫົວຕົວຟ້າເບິດຫັ້ນນະ. ງຶດບໍ່ບັດ? ຮະ? ງຶດບໍ່ບັດ? ງຶດເຈົ້າຂອງ. ໄປຊະພີ່ນ້ອງເນາະ ດຽວຊິໄດ້ ລະ ເຂົ້າໄປຫາທາງແມ່ລາວກ່ອນພີ່ນ້ອງເອີຍເນາະ. ຖາມໄຖ່ເບິ່ງກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕັດພາບມາມື້ນີ້ພີ່ນ້ອງເອີຍເນາະ ກະຢູ່ເຮືອນຊານດ້ານແປ້ນຂອງທາງຄອບຄົວໜຶ່ງພີ່ນ້ອງເອີຍເນາະ. ໃນມື້ນັ້ນກະທັງບ່າວສາລີກັບບ່າວແສນ ບ່າວຈິດພີ່ນ້ອງ ໄດ້ເຂົ້າມາເທື່ອໜຶ່ງແລ້ວພີ່ນ້ອງເອີຍເນາະ. ມື້ນີ້ກະເປັນເທື່ອທີສອງພີ່ນ້ອງເອີຍເນາະ. ຖືວ່າມາມື້ນີ້ກະໄດ້ຮັບຂ່າວດີເນາະ ຖືວ່າດີອົກດີໃຈນຳ ຖືວ່າມີທາງຜູ້ຫຼັກຜູ້ໃຫຍ່ ນັ້ນແຫຼະພີ່ນ້ອງເອີຍເນາະ ໃຈດີ ຫຼືວ່າທາງອ້າຍຮັກເນາະ ຢູ່ທາງຕ່າງປະເທດພີ່ນ້ອງເນາະ ໃຫ້ທາງບ່າວສາລີເນາະ ແລ້ວກໍບ່າວແສນເນາະ ເປັນສະພານບຸນໃຫ້ມື້ນີ້ພີ່ນ້ອງເອີຍ. ກະດີອົກດີໃຈແຫຼະພີ່ນ້ອງເນາະ ທີ່ວ່າໄດ້ມາຊົດຊ່ອຍເນາະ ໃນຄອບຄົວ ໃນເຮືອນຊານດ້ານແປ້ນຂອງທາງຄອບຄົວນີ້ພີ່ນ້ອງເອີຍ. ຖືວ່າທາງເພິ່ນກໍ ໂອ້ຍ ພີ່ນ້ອງເອີຍເນາະ ເຫັນແລ້ວກໍຕາດີຕົນສົງສານ ແຕ່ວ່າໜັກ ໜັກສຸດພີ່ນ້ອງ ນີ້ກໍໄດ້ເນາະ ຖືວ່າຢູ່ໃນບ້ານດົງໝາກງຽວແຫຼະພີ່ນ້ອງເອີຍເນາະ. ຖືວ່າຄອບຄົວນີ້ກໍ ຕອນນັ້ນກໍຝົນຕົກພີ່ນ້ອງເອີຍເນາະ ທາງບ່າວສາລີກໍຍັງບໍ່ໄດ້ຖາມໄຖ່ຫຍັງຫຼາຍເນາະ ເພາະວ່າອີ່ຫຍັງກໍ ມັນກໍຝົນຕົກຝົນລິນແດ່ ຢ້ານແດ່ພີ່ນ້ອງເອີຍ. ມື້ນີ້ກໍຖືໂອກາດເນາະ ແລ້ວກໍມາຫາທາງຄອບຄົວຂອງເພິ່ນພີ່ນ້ອງເນາະ ຊິສຳພາດຖາມໄຖ່ເບິ່ງພີ່ນ້ອງເອີຍເນາະ ເປັນຈັ່ງໃດເນາະ. ອໍ ໂຕ ອັນນີ້ກໍຈະເປັນສະພາບເຮືອນຊານດ້ານແປ້ນຂອງທາງເພິ່ນພີ່ນ້ອງເອີຍເນາະ. ປາດໂຕ ໃສ ສະບາຍດີເດີເນາະ ສະບາຍດີ ສະບາຍດີ. ປາດໂທ້ ພີ່ນ້ອງເອີຍ ຖືວ່າໄດ້ເຂົ້າສອບບັກໃຫຍ່ເນາະ. ດີໃຈຫຼາຍ. ຈັກມື້ຊິກິນເບິດບາດນີ້? ໄດ້ຢູ່ດອກ ປະມານເດືອນ ເປັນເດືອນ ເປັນເດືອນ. ໂດຍ. ດີໃຈແລ້ວ. ເດືອນໜຶ່ງນີ້ມີຈັກມື້? ເດືອນໜຶ່ງມີຈັກມື້? 25 ມື້. ຮະ? 25 ມື້. 25 ມື້. ອໍ ເດືອນໜຶ່ງມີ 25 ມື້. ທາງນ້ອງ ນ້ອງຫຍັງເກາະ ເຈົ້າຊື່ຫຍັງເກາະ ບ່າວລືມແລ້ວ. ນ້ອງສົງ. ຢ່າ ບໍ່ໄປ. ທາງແມ່ເດ້ ຊື່ຫຍັງເກາະ? ສີດາ. ສີດາ. ທາງນ້ອງຜູ້ນີ້ເດ້? ອ້າວ ເຮີ້ຍ ຫຍັງນໍບາດນີ້ ຈະກິນນົມບໍ່? ນົມງານນຳເອື້ອຍ. ຊື່ພາບໍ່? ຊື່ພັງ. ພາຍ. ພັງ. ພັງ. ຊອບພັງຊື່. ອໍ ຈັກປີແລ້ວ? 18 ປີ. 18 ປີ. ພີ່ນ້ອງເອີຍເນາະ ຖືວ່າ ອັນນີ້ກໍຖືວ່າໄດ້ເຂົ້າສານສອບບັກໃຫຍ່ເນາະ. ປັດຈຸບັນນີ້ເຮັດວຽກເຮັດງານເຮັດການຫຍັງຊຸມື້ນີ້? ບໍ່ໄດ້ເຮັດລູກເອີຍ ຢູ່ໃນນີ້ລະ ຢູ່ເຮືອນ. ໄປໄຮ່ເປົ່າຢາງຂັດໄຂ່ ທັງເກັບອັນນີ້. ເປັນທີ່ໃດກໍລອງຍ່າງໃຫ້ເບິ່ງດູ ໄດ້ບໍ່? ເປັນ ນັ່ງເຫິງກໍເຈັບ ຍ່າງໃຫ້ເພິ່ນເບິ່ງ. ລອງຍ່າງເບິ່ງດູ. ໂອ້ ມັນເປັນແບບບ່ອນຫົວເຂົ່າ ແບບຂັດເລີຍ ຍ່າງເຫິງກໍບໍ່ໄດ້ ນັ່ງເຫິງກໍບໍ່ໄດ້. ພໍດີມັນເປັນແບບຄ້າຍໆຄືອັນກະດູກທັບເສັ້ນຊີ້ເນາະ. ໂດຍ. ອໍ. ບໍ່ມີເງິນຈະໄປອັນກວດອີກະ. ໂອ້. ຄັນກິນຢາກໍ ເຄີຍໄປຜ່າຕັດບໍ່? ບໍ່ເຄີຍ ມີແຕ່ໄປ ເພິ່ນ ເພິ່ນໃຫ້ໄປ ແບບມີເງິນໄປ. ແມ່ເອົາແມ່. ນາງຈະຕົກຕິບແລ້ວ. ແມ່ມີແຕ່ໃຫ້ລູກ. ເປັນແນວໃດ ຫຼັກໆ ຈຸດເລີ່ມຕົ້ນຄືຖືກຫຍັງຫົວເຂົ່າ? ຖືກເຫຼັກຕະປູ ລົ້ມກັບເຫຼັກຕະປູ. ເຮັດວຽກບໍ່? ບໍ່. ບໍ່ ໄປຫຼິ້ນ ອັນໄປຫຼິ້ນນຳໝູ່ ໄປຫຼິ້ນນຳໝູ່ ແລ້ວບັດນີ້ໄປຕັກນ້ຳສ້າງ ລົດຖີບປ້ຳດີ 25 ເຂັມ. ອໍ. ອັນນີ້ ໄປຕັກນ້ຳນະ ບັດນີ້ແຫຼະ ຢອກດຽວບໍ ແມ່ນຫຍັງ ອ້າຍ ຢອກດຽວກັບອ້າຍ ຍາດແມງໄມ້ກັບອ້າຍ ໄດ້ແມງຈີ່ແດງຫັ້ນແຫຼະ. ຂຸດ ອ້າຍຂຸດແມງອັນໂຕມັນຢູ່ໃນກອງຂີ້ງົວຂີ້ຄວາຍໂຕໃຫຍ່ນະ. ແມ່ນລະຢາກໄດ້ນຳອ້າຍ ບັດນີ້ລະຂຶ້ນຕຽງ ຂຶ້ນຕຽງຫ້າງເຂົາເຈົ້ານີ້. ແລ້ວບັດນີ້ລະລົ້ມລົງມາໃສ່ເສົາບັດນີ້. ບັດນີ້ລະລົ້ມບັດນີ້ ກໍໄດ້ຖືກເຫຼັກຕະປູ. ຖືກແລ້ວກໍມັນເຂົ້າສະໜິມ ແລ້ວບັດນີ້ນະເພິ່ນໃຫ້ໄປຜ່າໄປ ບໍ່ໄງກັບອັນບາດທະຍັກ. ເອີ ບາດທະຍັກ ຄືເຂົາວ່ານັ້ນແຫຼະ. ບັດນີ້ນະມັນເປັນອຳມະພາດບາດນີ້. ບາງທີກໍເຈັບແຮງກໍຊື້ຢາມາກິນ. ໃຫ້ມາກິນ. ລູກໄຫ້ ໄຫ້ນຳ. ຖືກບ່ອນຫົວເຂົ່ານີ້ບໍ່? ໂດຍ ເສັ້ນນະ ທັບເສັ້ນ ແບບມັນແທງຖືກກັບເສັ້ນ ມັນແບບເປັນຝົນເປັນລົມແລ້ວມັນຂັດມັນເຈັບ. ອໍ. ເຂົ້າມັນເຈັບອີ່ຫຼີກໍໄປບໍ່ໄດ້ເລີຍ. ຢາກກິນເຂົ້າແຫຼະ. ໂດຍ. ກິນເຂົ້າຫຍັງບັດນີ້? ກິນເຂົ້າກໍມີ. ກິນເຂົ້າກໍມີ. ພໍດີຝົນຕົກຝົນລິນນີ້ແມ່ນຄັນ ມັນກໍເລີຍແບບເຈັບບໍ່? ເຈັບ ມັນຂັດ ມັນມຶນ ແບບຕີຍິກກັບບໍ່ເມື່ອຍ ເຈັບມຶນເລີຍ ແບບຄືແມງງອດຕອດນີ້ ເປັນປວດຈ້າວຈ້າວຂຶ້ນເລີຍ. ແລ້ວກໍຍິກກັບ ຍິກກໍມີເຈັບ ເຂົາວ່າໃຫ້ນ້ອງບີບໃຫ້ ບາງທີກໍບີບແລ້ວລຸກໄດ້. ເຄີຍໄປກົງໄປກວດ ແຕ່ວ່າບໍ່ເຄີຍ ໄປກວດກໍໄປກວດສອງເທື່ອແລ້ວບໍ່ມີເງິນແລ້ວບໍ່ໄດ້ໄປເລີຍ. ໄປກວດກໍມີແຕ່ເພິ່ນສັກຢາ ເອົາຢາໃຫ້ກິນ. ຖ້າວ່າມີການຮັກສານີ້ຊິເຊົາບໍ່? ເຊົາ ຊິເຊົາເພິ່ນວ່າ ເຊົາກໍຊື້ຢາກິນເປັນປະຈຳ. ຕ້ອງຊື້ຢາກິນເປັນປະຈຳ. ກິນເປັນປະຈຳ ຢາກໍຢາບຳລຸງເລີດ. ອໍ ຖ້າວ່າເຮົາໄດ້ກິນນີ້ໄຄແນ່ບໍ່? ໄຄ. ເອົາ ພໍໄປໄດ້ ບໍ່ໄດ້ກິນ. ອໍ ພໍໄປໄດ້ເນາະ. ບໍ່ໄດ້ໄປ. ຖ້າມັນເຈັບແຮງມັນໄຄພ້ອມ. ພໍແລ້ວ ພໍແລ້ວ ນ້ອງບໍ່ກິນ. ລູກໄຫ້ໄຫ້ນຳ. ແມ່ນີ້ກໍເປັນອຳມະພາດ ຜ່ານົມ ເຕົ້ານົມມະເຮັງ ແມ່ນີ້ກໍ ເປັນມະເຮັງ. ເປັນມະເຮັງເຕົ້ານົມ. ເຊົາແລ້ວບໍ່? ໂດຍ. ໄປຜ່າຕັດອອກໄດ້ເຊົາແລ້ວ? ຍັງ. ຍັງບໍ່ເຊົາ. ເປັນຝົນເປັນລົມມາກໍຄັນ ແຕ່ມື້ກ່ອນຕອນຢູ່ນຳ ພໍ່ນາ. ເອົ້າ ບັດນີ້ເຮົາເປັນມະເຮັງເຕົ້ານົມຊີ້ ບັດນັ້ນເຮົາລູກກິນນົມແດ່ ມັນຊິບໍ່ ບໍ່ໄດ້ກິນ. ອໍ ຄືປັດຈຸບັນນີ້ທັງລູກທັງແມ່ນະກິນຫຍັງຊະ? ຫາເຊົ້າກິນຄ່ຳນີ້ໄດ້ 10 ຊື້ 10 ໄດ້ 20 ຊື້ເຂົ້າ. ຊື້ນົມນີ້ບໍ່? ຊື້ນົມໃຫ້ກິນ. ເຂົ້າກ່ອງ ເພິ່ນກິນເຂົ້າກ່ອງໄດ້? ບໍ່ໄດ້ໃຫ້ກິນເຂົ້າກ່ອງ ເພິ່ນກິນເຂົ້າຫຍ້ຳ ເຂົ້າເຮົານີ້ແຫຼະ. ເຂົ້າ ຫຍ້ຳແລ້ວກໍໝົກໃຫ້ເພິ່ນກິນ. ຕົ້ມໃຫ້ເພິ່ນກິນ. ກິນແຕ່ນົມປ່ອງນັ້ນແຫຼະ. ຈັກເດືອນແລ້ວຊັ້ນ? ຜູ້ນັ້ນນະໄດ້ 7 ເດືອນ ອັນນີ້ນະ 11 ເດືອນ ອັນນີ້. ເຮັດນ້ອງ ນ້ອງໄຫ້. ຜູ້ໜຶ່ງໄດ້ 7 ຜູ້ໜຶ່ງ 11 ເດືອນ. ພີ່ນ້ອງເອີຍເນາະ ຖືວ່າຫຍ້ຳເຂົ້າປ້ອນ ພີ່ນ້ອງເນາະ ບໍ່ມີເງິນຊື້ເຂົ້າກ່ອງເນາະ. ມື້ວັນສຸກເລີຍຂີ້ເຂັບໝົກ. ຫື? ມື້ວັນສຸກເລີຍຂີ້ເຂັບໝົກ. ນີ້ແຫຼະ ໄປເອົານົມນຳເຮີອ້າຍເບິ່ງໄປປ່ອງມັນນະ. ໂດຍ ນັ່ງລູກ. ພີ່ນ້ອງເອີຍເນາະ ຖືວ່າ ອັນນີ້ເພິ່ນເອີ້ນໜໍ່ໄມ້ຫຍັງຊັ້ນນີ້? ໜໍ່ໄມ້ບົງ. ໜໍ່ໄມ້ບົງບໍ່? ໂດຍ. ອໍ ຝົນຕົກໃສ່ແລ້ວເພິ່ນເລີ່ມອອກໜໍ່ອອກຫຍັງເນາະ. ໂດຍ ກໍໄດ້ກິນແນວນີ້ລະ. ບໍ່ໄດ້ ມັນມີໄຮ່ມີນາບໍ່? ນີ້ເດ້. ໂອ້ ນົມກາມະລິນີ້ບໍ່? ໂດຍ ເພິ່ນກິນນີ້ແຫຼະ. ໂອ້ ຄືປັດຈຸບັນນີ້ໃຊ້ນົມນີ້ກິນເບິດສອງຄົນເລີຍ? ໂດຍ. ໃຫຍ່ປ່ອງຮຽນແຫຼະ. ອໍ ເບິ່ງຫາອີກລະ ຄືເຮັດຈັ່ງໃດນີ້ນະ? ເຈາະແລ້ວກໍຕົ້ມ. ຕົ້ມແລ້ວກໍມາເຈາະ ຕົ້ມແລ້ວກໍມາເຈາະ ຊົງໃສ່ນ້ຳ ໃສ່ນ້ຳໃຫ້ກິນ. ຕົ້ມແລ້ວກໍມາຊົງໃສ່ນ້ຳໃຫ້ເພິ່ນກິນ. ນ້ຳປ່ອງດຽວນີ້ລະ. ນ້ອງເນາະ ນົມກາມະລິ ຕົ້ມແລ້ວກະບໍ່ມີເງິນຊື້ນົມ ພີ່ນ້ອງເນາະ. ໄປ ບໍ່ໄປ ອັນນີ້ ຄືວ່າແຫຼະເນາະ ພີ່ນ້ອງເອີຍ ພໍໄດ້ໃຫ້ເພິ່ນກິນທຸເລົາເນາະ. ນີ້ແຫຼະ ເພິ່ນຫິວ ພີ່ນ້ອງ ເດັກນ້ອຍ ພີ່ນ້ອງເອີຍເນາະ. ໃຊ້ຜູ້ທາງພໍ່ເພິ່ນໄປໃສຊັ້ນ? ໄປເຮັດວຽກ. ເພິ່ນໄປເຮັດວຽກ. ເພິ່ນເຮັດວຽກຫຍັງ? ໄປຂາຍນ້ຳ ໄປສົ່ງນ້ຳແຂງນຳເພິ່ນ. ເພິ່ນໄດ້ເດືອນເທົ່າໃດເພິ່ນໃຫ້? ຈັກ ຕາມແຕ່ເພິ່ນຊິໃຫ້ ເພິ່ນຕົນນະ ເພິ່ນເອົາໄປເຮັດວຽກນຳ ພໍໄດ້ເຂົ້າມາກິນ. ຄືຕອນແລງໄດ້ເພິ່ນມາຢູ່ບໍ່? ໂອ້ຍ ຕອນແລງກໍມາ ຕອນເຊົ້າລະໄປ. ຕອນແລງກໍ 6 ໂມງ 7 ໂມງລະມາ. ເດືອນລະແສນ ເດືອນລະສອງນີ້ແຫຼະ. ເດືອນລະ ເພິ່ນຊິໄດ້ເງິນ ເດືອນລະແສນສອງແສນ. ພໍໄດ້ເຂົ້ານຳເພິ່ນມາກິນ ເວົ້າງ່າຍໆກໍເອົາແຮງໄປແລກເຂົ້າມາກິນ. ອໍ ເມຍກໍບໍ່ໄດ້ໄປໃສແລ້ວກໍໄປ ໄປຫາໜໍ່ໄມ້ໜໍ່ມັນບັດບໍ່ໄດ້ ແມ່ໄປຂາຍກໍເພິ່ນບໍ່ຊື້. ອໍ ໂດຍ ພີ່ນ້ອງເອີຍເນາະ. ມັນຫຼາຍຄົນຫາຂາຍໜໍ່ໄມ້ ບໍ່ໄປ. ໄຮ່ນາຕາກ້າກໍບໍ່ມີບັດນີ້ເນາະ. ບໍ່ມີ ໄຮ່ນາຕາກ້າກໍບໍ່ມີ ເຮືອນຊານກໍບໍ່ມີ. ເອົາ ນີ້ເຮືອນໃຜຊັ້ນນີ້? ເຮືອນ ແຕ່ແມ່ເຖົ້າແຕ່ ກີ້ພຸ້ນລະ ຕັ້ງແຕ່ແມ່ ເຮືອນຕັ້ງແຕ່ແມ່ພຸ້ນລະ ເອົາມາແຕ່ບ້ານ. ເຮືອນກໍເອົາມາແຕ່ບ້ານພຸ້ນລະ ມ້າງມາ. ອັນຜູ້ເຝົ້າລົດນະ ມີເຄື່ອງຍົນນະ ມັນລັກເຂົ້າໄປເລີຍກາງຄືນເດ້. ເຮືອນ ບັດນີ້ຄືເຮືອນປັດຈຸບັນນີ້ແມ່ນເຮືອນມູນເຮືອນມັງບໍ່? ໂດຍ ເຮືອນແຕ່ກົກແຕ່ເຂົາ. ໂອ້ ແມ່ ອັນນີ້ເຮືອນພໍ່ໃຫ້ ບັດນີ້ນີ້ແມ່ນທາງແມ່ນະມາຢູ່ນີ້? ໂດຍ. ອໍ ມາຢູ່ນຳແມ່ ເອື້ອຍນ້ອງກໍບໍ່ມີ. ມີ ເພິ່ນກໍມີຄອບຄົວເບິດແລ້ວ. ຄືວ່າແລ້ວເພິ່ນກໍມີຄອບຄົວໃຜລາວເນາະ ຕ່າງຄົນຕ່າງມີໜ້າທີ່. ກໍບໍ່ວ່າເພິ່ນ ພີ່ນ້ອງເອີຍ ເພາະວ່າກະກຸ້ມຫຸ້ມຄອບຄົວໃຜມັນ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ວຽກງານການຄືວ່າແຫຼະເນາະ ຄັນຊິໄປໃສກໍບໍ່ໄດ້ ໄປ ຄັນຝົນຕົກແລ້ວກໍບໍ່ໄດ້ໄປ. ບໍ່ໄດ້ໄປຮັບຈ້າງບໍ່? ຮັບຈ້າງດຳນາບໍ່ຊ່ວງ? ບາງທີ ເພິ່ນບໍ່ໄດ້ມາຈ້າງ. ເພິ່ນບໍ່ໄດ້ມາຫາ ແມ່ໃຜກໍດຳເອງ ນ້ຳບໍ່ມີ. ໃຜກໍດຳເອງ. ປີນີ້ແຕ່ເກົ່າລະເພິ່ນຈ້າງ. ແຕ່ເກົ່ານະໄປຢູ່ບໍ່ແຕ່ເກົ່າ? ແຕ່ເກົ່ານະໄປ. ໄປຢູ່ເນາະ. ອໍ ແຕ່ວ່າປີນີ້ບໍ່ມີຄົນຈ້າງກໍເລີຍບໍ່ໄດ້ໄປໃສ. ເພິ່ນບໍ່ໄດ້ມາຫາ ແບບເພິ່ນບໍ່ໄດ້ມາຫາ. ໄປແລ້ວນັ້ນກໍມີແຕ່ຫາໜໍ່ມົງໜໍ່ໄມ້ມາຂາຍ ຫາຢູ່ໃນ ເພິ່ນບໍ່ຊື້ຢູ່ບ້ານນີ້ນະ ເພິ່ນຜູ້ມີລົດລະໄປຂາຍ ບ້ານອື່ນນະໄດ້ຂາຍ. ອໍ ບໍ່ມີລົດກໍບໍ່ໄດ້ຂາຍ ໜໍ່ໄມ້ກໍໄດ້. ເອົ້າ ຄືເຫັນເຂົາເຈົ້າເພິ່ນມານັ່ງຂາຍຢູ່ນຳຂ້າງທາງເດ້ຈ້ະ? ມີນີ້ແຫຼະ ທີ່ເພິ່ນຂາຍນະ. ເພິ່ນຂາຍຕູບໃຜຕູບມັນລະ ເພິ່ນບໍ່ໄດ້ ເພິ່ນບໍ່ໄດ້ຂາຍນຳ. ຄັນບໍ່ໄດ້ອອກເງິນເຮັດນຳເພິ່ນນະ. ຄັນມີເງິນ ເອົານຳໄດ້ ໂອ້ ໂດຍ ໂດຍ ພີ່ນ້ອງເອີຍ ຊື້ເຫຼັກຊິປອກຊິປູເອົານຳເພິ່ນ ແບບໄຜຫຍອກໄຜຍາເອົານຳເພິ່ນ ແລ້ວໄດ້ໄປຂາຍ. ເຮົາມີສ່ວນອອກນຳເພິ່ນນະ ບໍ່ໄດ້ໄປຂາຍ ບໍ່ກ້າໄປຂາຍນຳເພິ່ນ ເພິ່ນເວົ້າໃຫ້. ພີ່ນ້ອງເອີຍເນາະ ຄືຢາກນອນນະບໍ່? ຢາກນອນ ຫາກະຕື່ນ ຄືວ່າແຫຼະພີ່ນ້ອງເອີຍເນາະ ຈັກຊິວ່າຈັ່ງໃດ. ບັດນີ້ໃນເລື່ອງທີ່ວ່າເຮົາບໍ່ມີເງິນມີຄຳຈັ່ງຊີ້ ເຄີຍຄິດເຄີຍທໍ້ເຄີຍຫຍັງຢູ່ບໍ່? ໂອ້ຍ ໄຫ້ຕະຫຼອດ. ມື້ນີ້ກໍໄປຂາຍໝາກພິກ ໝາກພິກສາມຖົງ. ເຄີຍ ເວົ້າຂໍອະນຸຍາດນຳເນາະ ເຄີຍບໍ່ທີ່ວ່າຄົນຖືກ ຄົນເວົ້າຄົນວ່າວ່າ ບໍ່ມີເຮືອນຊານຢູ່ ບໍ່ມີເງິນມີຄຳຈັ່ງຊັ້ນ? ຄົນໝົດຄືນເວົ້າ ເວົ້າກໍບໍ່ໄດ້ເອົາຫູຟັງ ກົມຢູ່. ເຮົາກໍຍອມຮັບວ່າບໍ່ມີ ແລ້ວກໍທໍ້ ແບບໝູ່ເວົ້າຫຼາຍກໍພໍ ບໍ່ໄດ້ໄປ ໝູ່ເວົ້າຫຼາຍກໍພໍໄຫ້. ແມ່ໄຫ້ອອກມາແຕ່ເນີບ້ານ ມາຮອດເຮືອນລູກກໍໄຫ້ ແມ່ເອີຍ ແມ່ແລ້ວມັນແສບ. ມານຳເພິ່ນເວົ້າແນວນັ້ນແນວນີ້ ມາຮອດເຮືອນໄຫ້ ທາງເທີມາເຮືອນເຂົ້າຍັງ ປາໃຫ້ລູກກິນ. ເຄີຍມີບໍ່ພາລູກອົດເຂົ້າອົດນ້ຳ? ໂອ້ຍ ໝົດຄືນ. ຢ່າ ດົນສຸດຈັກມື້? ກໍສອງສາມມື້ກໍມີ. ຄັນໄປຫາມາໄດ້ເຂົ້ານ້ຳໂລນ້ຳເລີ ແລ້ວປາໃຫ້ລູກກິນ ແມ່ລະມີໄດ້ກິນກໍຢ່າ. ຕົ້ມກິນ ແກງກິນ ພໍໄດ້ໃຫ້ລູກກິນເນາະ. ມື້ນີ້ກໍໄປອັນເອົາໝາກພິກໄປຫາ ໄດ້ ຊິໄດ້ແຕ່ມື້ແລກ ມື້ເຊົ້ານີ້ແຫຼະ. ເຮີເຂົ້າໜຶ້ງພ້ອມໄປ. ໂດຍ. ເພິ່ນເລີ ເພິ່ນຄິດເຫັນແລ້ວ ເພິ່ນຈະເຮີ ເຮີ ມີເຫັນກໍເວົ້າໄປແຫຼະ. ໂອ້ຍ ມຶງກໍດີ ຂະໜາດພວກບ່າວມາຫາ ພວກບ່າວມາສຳພາດນີ້ກໍຍັງມີຄົນເຈາະຈິ້ມຖາມ ຖາມວ່າ ໃຜມາສຳພາດຫາໄດ້ຫຍັງນີ້? ນາງເຕີປາກເປັນຫຼາຍໂພດ. ຫຶ? ນາງເຕີປາກເປັນຫຼາຍໂພດ ຄວາມ ຫາເຈາະຫາຈິ້ມ ແບບລ້ຽງເປັດໄກ່ກັບໝູຕູ້ເອົາ ມາເວົ້າວ່າໄກ່ເອື້ອຍນີ້ ລ້ຽງຜູ້ດຽວກໍຍະໝູຕູ້ ເຮັດ. ເອົາ ເພາະວ່າເພິ່ນ ເອົາ ເປັນຫຍັງເລີຍ ແຖວເຊເລັບອັນນີ້ກະ ຢູ່ບັດນີ້ບໍ່ໄດ້ໄປເຮືອນໃຜ ມາໃຫ້ ນາງຄຳເຫົ່າມານີ້ ເອົາ ເວົ້າທີ່ດູບັດນີ້ ໄມ່ໄດ້ເຮີລຸກອອກໄປເຊີ ເຮືອນ ຢ້ານໝູຕູ້ໝູເວົ້າ ໃຫ້ນ້ອງ ໃຫ້ນ້ອງໃຫ້ ລູກເອີຍ ຢ່າອອກນອກເຮືອນເດີ ແມ່ໄປຫາກ່ອນ. ຢູ່ ບໍ່ໄດ້ນັ້ນບໍ່ ບໍ່ໄດ້ໄປຫຼິ້ນນຳນ້ອງແຕເພິ່ນບໍ່? ບາງທີກໍໄປ ບາງເທື່ອກໍໄປ ວ່າຊິພາກັນໄປແລ້ວ ເຊົ້ານີ້ພັດວ່າ ແມ່ວ່າຝົນຊິຕົກ ໄປເອົານົມໃຫ້ນ້ອງແລ້ວລະ ບໍ່ສະບາຍແລ້ວບໍ່ໄດ້ໄປ ບາງເທື່ອກໍໄປຫຼິ້ນນຳເພິ່ນ ມີສະບາຍ ມາເຫັນລູກມີສະບາຍມາໃຫ້. ໂອ້ ຫາເງິນຫາຄຳຊິຊື້ຫູກຊື້ຢາໃຫ້ລູກກິນກໍໄມ່ມີໃຫ້. ພີ່ນ້ອງເອີຍເນາະ ຖືວ່າ ນຳຫຼານ ຫຼານ ຄອບຄົວລາວ ພີ່ນ້ອງເອີຍ ຈະຮຽນຈົບ ປ.1 ບໍ່ອີ່ຫຼ້າ? ເປັນພາສາຫຍັງເກັ່ງທີ່ສຸດ? ບໍ່ເປັນຫຍັງເລີຍ. ເຄີຍໄດ້ຢູ່ບໍ່ທີໜຶ່ງ? ຂໍໄຂ່ໄດ້ຢູ່ ຂໍໄຂ່ ໄຂ່ໄດ້ຢູ່. ລອງອ່ານເບິ່ງດູ ໄດ້ຮອດໃສ? ກໍໄກ່ຮອດໃສ? ອ່ານເດີລູກ ອ່ານແລ້ວແມ່ໃຫ້ອ້າຍຟັງນະ. ຂໍໄຂ່ ຂໍໄຂ່ ງໍງົວ ຈໍຈອກ ຕໍເສືອ ສໍຊ້າງ ເດັກ ຕໍຕາ ຕໍຖົງ ຕໍທຸງ ອ່ານຫຍັງເນາະ? ຂໍໄຂ່ ອີກບາດນີ້ ວໍວີ ພໍຜົນ ຝົນຕົກແລ້ວ ບໍ່ ບໍ່ ໄປ ໄປ ໄປແມ່ພາໄປ. ພາເພິ່ນເລາະເບິ່ງກໍໄດ້ ຢ້ານເພິ່ນຮ້ອນ. ແຊບຫຳ ເບິດແລ້ວ ເບິດແລ້ວບໍ່ອີ່ຫຼ້າ? ເບິດແລ້ວ ຈື່ໄດ້ຊ່ຳນີ້. ເກັ່ງແລ້ວ ຊ່ຳນີ້ກໍໄດ້ ຈື່ໄດ້ຊ່ຳນີ້ເນາະ. ພີ່ນ້ອງເອີຍ ຖືວ່າໃນທັງເບິດນີ້ເນາະ ນອນຢູ່ເຮືອນນີ້ຈັກຄົນທັງເບິດນີ້? ເບິດນີ້ແຫຼະ ຄັນຝົນຕົກກໍລົງມາຢູ່ຫ້າງນ້ອຍໆນີ້ແຫຼະ ຊິງກັນຢູ່ລະ. ນອນ ຫ້າງຕົວນີ້ໄປ ອັນນີ້ຫ້າງ ຫາມນີ້ໄປຢູ່ພຸ້ນ ຫາມຮ້ານຕຽງນີ້ໄປຢູ່ໃນພຸ້ນ. ບັດນີ້ເຂົ້ານ້ຳຊ້ຳປາເລີຍຊະ ອາດຊິເອົາຂຶ້ນເທິງບໍ່ ຄືຢູ່ລຸ່ມ? ຢູ່ເທິງ ໄປເທິງບໍ່? ຢູ່ເທິງ. ເອົາເພບັດ ເອົາເຫຼືອປົກເອົາ. ຈື່ຢູ່ບໍ່ ຊື່ຜູ້ໃຫຍ່ເພິ່ນເອົາມາໃຫ້ມື້ນີ້? ຜູ້ໃຫຍ່ໃຈດີບໍ່? ໂດຍ ໂດຍ ຈື່. ທາງໃດ? ຈື່. ຈື່. ຮະ? ບໍ່ ພິ່ນຢູ່ປະເທດຫຍັງ? ນີ້ແລ້ວ. ຫື? ບໍ່ຈື່ ຈື່ແຕ່ລູກນີ້ແຫຼະ. ມີໃຜແດ່ຊື່ນະ? ເອົາມາໃຫ້ມື້ນີ້ ວ່າແສນກັບ ບໍ່ຈື່ຄົນນ້ອຍ. ອັນນີ້ບ່າວສາລີເດີ ອັນນີ້ເດີ. ໂດຍ. ທາງຜູ້ໃຫຍ່ເພິ່ນຢູ່ທາງຕ່າງປະເທດ ຢູ່ສະຫະລັດອາເມລິກາ. ເດີ. ແມ່ນ ທາງຜູ້ຫຼັກຜູ້ໃຫຍ່ ຈື່ໄວ້ເດີອີ່ຫຼ້າເດີ. ໂດຍ. ທາງຜູ້ຫຼັກຜູ້ໃຫຍ່ທີ່ນີ້ແຫຼະ ຊື້ເຂົ້າຊື້ນ້ຳໃຫ້ເຈົ້າມື້ນີ້ກໍຢູ່ທາງສະຫະລັດອາເມລິກາ. ຜູ້ຍິງອັນນັ້ນຊື່ຫຍັງ? ອັນນັ້ນເພິ່ນທາງຢູ່ຝັ່ງໄທບໍ່ ພີ່ນ້ອງເອີຍເນາະ. ທາງນີ້ຝັ່ງໄທ ມາລົບກວນນະຝັ່ງໄທ. ເອົານີ້ ເອົາໄປ. ພີ່ນ້ອງເອີຍ. ຢ່າເຮັດນ້ອງ. ພີ່ນ້ອງເອີຍເນາະ ຈະບອກຊື່ສຽງທາງຜູ້ຫຼັກຜູ້ໃຫຍ່. ຕອນແລງອະ ທາງຜົວທາງເຈົ້າກໍມາບໍ່? ມານອນເຮືອນເນາະ. 6 ໂມງມານອນຢູ່ເຮືອນ ຕື່ນມາແລ້ວໄປ. 6 ໂມງຕອນຄືນ. ແສດງວ່ານອນຢູ່ຫົກຄົນບໍ່? ໂຫ ໄດ້ໄກ່ໄດ້ເລີຍທັງນັ້ນ. ວັນນີ້ວັນຈັນ ເລກຍັງຊິອອກອີກລະ ເຈົ້າຄືວ່າເລກ ບອກມາໄໝ? ເລກກະຕ່າຍ. ເລກກະຕ່າຍ. ອໍ ຊົວ. ໂອ້. ຢ່າບອກນະວ່າສັດສອງຕາເນາະ. ເອົາເດີລະບ່າວເດີ ສັດສອງຕາ ພໍແຮງລະບ່າວຊິຫາເງິນຊື້ບັດນີ້. ຢ່າ. ບ້ານຢູ່ໃສ? ຮະ? ບ້ານພຸ້ນແຫຼະ ຢູ່ບ້ານໂຄກ ເຊໂນ. ເຄີຍໄປຢູ່ບໍ່? ເຄີຍ. ບ້ານເກີດກະ ບ້ານເກີດກະຢູ່ແຖວບ້ານເຫຼົ່າ ບ້ານໂພນ. ບ້ານໂຄກໃຫຍ່ໃດ໋. ເອີ. ມີບໍ່? ມີ. ຊື່ພໍ່ເຖົ້າຫຼົບ. ອໍ ລາວລະມາເອົາເມ ເມຢູ່ໃນບ້ານໂຄກນັ້ນ ລາວເສຍແລ້ວ. ອໍ. ພໍ່ສາວຕິກຊື່ນະ. ຕາຍແລ້ວ. ຢູ່ໜອງຂີ້ຕົມກໍມີ. ມີຄືກັນອີກ. ອໍ ທາງພໍ່ເຖົ້າ. ໂອ້ ຖືວ່າຍາດຕິພີ່ນ້ອງທາງພຸ້ນເນາະ. ໂດຍ ທາງຍາດຕິພີ່ນ້ອງເພິ່ນ. ເຈັບອີກກະທ້ອງ ເຖົ້າເພິ່ນຫັ້ນຕາຍແລ້ວ. ໄປອີກບໍ່? ເອີ ກິນສົ້ມບໍ່ຈັກບໍ່? ກິນໝົກໜໍ່ໄມ້. ເອີ. ກະເພາະ. ແຕ່ວ່າເພິ່ນເຈັບທ້ອງພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ມານີ້ກະບໍ່ມີຫຍັງພີ່ນ້ອງເນາະ ກະມີ ເພິ່ນຢາກໄປນຳ. ເອີຍ ໄປຖ່າຍ. ເອີຍ ເຈົ້ານາຍເອີ້ນມາ. ເອີ ອັນນີ້ ຖ້າວ່າຝົນຕົກນີ້ ນອນຢູ່ນີ້ບໍ່? ນອນບໍ່ໄດ້ ຢູ່ນີ້ກໍໄດ້. ໂຫ ມັນເລີຍ ອັນນີ້ຢູ່ໃນຕຽງ. ອໍ ຢູ່ ມັນພະນີ້ເນາະ. ມັນພະ ພະໝົດແລ້ວ ຮົ່ວລົງມາແບບ ຜ້າມັນກໍເປື່ອຍໝົດ. ພີ່ນ້ອງເນາະ ເບິ່ງ ເພິ່ນແອ້ມເອົາໄປນີ້ເລີຍເນາະ. ໂອ້ ຄືວ່າແລ້ວເນາະ ກັບພະກັບມາໃນພຸ້ນເດ້ນີ້. ອໍ ພີ່ນ້ອງເອີຍ ຖືວ່າເຮືອນຄົວກໍຢູ່ນີ້ບໍ່? ຮະ? ບ່ອນເຮັດຢູ່ກິນ. ອັນນີ້ແມ່ນໝ່ອງນອນບໍ່? ນອນຂອງແມ່. ນອນນີ້ແຫຼະ ຝົນຕົກກໍແມ່ກໍຂຶ້ນຢູ່ເຮືອນ. ຝົນຕົກກໍມັນຢູ່ບໍ່ໄດ້. ເປັນຝົນມາແລ້ວລົງມາລຸ່ມບັດນີ້. ຄືທາງເຈົ້າກັບຜົວນະນອນຢູ່ເທິງ? ນອນນຳດຽວເບິດໝູ່ ແບບເປັນຝົນເປັນລົມແລ້ວພາດຽວລົງມານັ່ງຫຼິ້ນ ນັ່ງຢູ່ລຸ່ມ. ອໍ. ແມ່ກໍນອນຢູ່ເທິງ ນ້ອງກໍນອນຢູ່ເທິງ. ອັນນີ້ກໍຈະເປັນເຮືອນຊານນອນແປ້ນຂອງເພິ່ນ ພີ່ນ້ອງເອີຍເນາະ. ແລະ ພີ່ນ້ອງເອີຍ ຖືວ່າຫຼັງຄາກໍຄືວ່ານີ້ນະ ຮົ່ວນີ້ເນາະ. ໂອ້ ມັນ ຄືວ່າແຫຼະ ມັນກໍຫຼາຍປີ ພີ່ນ້ອງເນາະ. ຢູ່ຕັ້ງແຕ່ຄາວແຕ່ພໍ່ແຕ່ແມ່ພຸ້ນເນາະ ມັນກໍຫຼາຍຟ້າຫຼາຍປີ ກໍປົກກະຕິແຫຼະ ພີ່ນ້ອງເນາະ. ມັນກໍມີຜຸພັງແດ່ ພີ່ນ້ອງເອີຍເນາະ. ເພາະວ່າມັນກໍ ການໃຊ້ງານຂອງມັນກໍຫຼາຍປີແລ້ວເດ້ ພີ່ນ້ອງເອີຍເນາະ. ການໄປຕາມການເວລາ. ເອົາ ມີແຕ່ຈັ່ງຊັ້ນເດີ ດຽວຊິໄດ້ກັບກ່ອນບາດນີ້. ກໍໜ້າກໍນາຍຊິໄດ້ເຂົ້າມາຢ້ຽມມາຢາມຖາມໄຖ່ໃໝ່ເດີເນາະ. ທາງລູກກໍຊິໄດ້ກັບກ່ອນບາດນີ້. ໂຊກດີເດີລູກເອີຍ ໂຊກດີ. ໂດຍ. ໃຫ້ຕະຫຼອດປອດໄພ. ໂດຍ. ເອົາ ຕະຫຼອດປອດໄພຄືກັນ. ສາທຸ. ຂໍເປັນຮົ່ມໂພຮົ່ມໄຊເດີ ເຮີເຮັງເດີ ທ່ານມື້ເຊົ້າຫຼັງເຮົາມາແລງເດີ ຜູ້ໃຫຍ່ໃຈດີເອີຍ ເປັນຮົ່ມໂພຮົ່ມໄຊລູກເດີ ປາດຖະໜາ. ໂດຍ. ໄປ ກັບກ່ອນບາດນີ້ເນາະ. ຊິກັບກ່ອນບາດນີ້ ຝົນກໍຊິຕົກແລ້ວພີ່ນ້ອງເນາະ. ຈັກວ່າຕົກແລ້ວ ຈັກຄຶ້ມມາແລ້ວພຸ້ນ. ກັບກ່ອນເດີ ສູ້ໆເດີ. ພີ່ນ້ອງເນາະ ອັນນີ້ກໍເອົາລະເຂົ້າໄດ້ບໍ່? ໄດ້ ຫາມເອົາເນາະ. ບາຍບາຍ ບາຍບາຍ. ໄປພີ່ນ້ອງເອີຍ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບ່າວສາລີເນາະ ເວົ້າບໍ່ມ່ວນຫູເນາະ ຂໍໂທດຂໍອະໄພນຳເນາະ. ລຳລາພາຈາກໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ກ່ອນອື່ນກໍຂໍຂອບຄຸນທາງອ້າຍຮັກເນາະ ທາງທີມງານເຮົາແຫຼະພີ່ນ້ອງເອີຍເນາະ. ຂໍໃຫ້ອ້າຍຢູ່ດີມີແຮງ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີເນາະ. ຂອບຄຸນທາງອ້າຍຫຼາຍໆເນາະ ທີ່ຈະຊ່ອຍທາງຄອບຄົວຂອງທາງແມ່ລາວນະພີ່ນ້ອງເອີຍ ໃນເລື່ອງເຂົ້າເລື່ອງນ້ຳເນາະ ທີ່ໄດ້ພໍໄດ້ປະທັງຊີວິດຂຶ້ນໄປອີກພີ່ນ້ອງເອີຍ. ເພາະວ່າລາວໆ ລາວກໍຂາດເລື່ອງເຂົ້າເລື່ອງນ້ຳເດ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ທາງບ່າວສາລີກໍຊິໄດ້ກັບກ່ອນບັດນີ້ພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງແຮງຈິດແຮງໃຈເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍລາໄປກ່ອນເນາະ. ສຳບາຍດີ ສຳບາຍດີພີ່ນ້ອງເອີຍເນາະ ສຳບາຍດີເດີ.